ສະບາຍດີພີ່ນ້ອງ. ໂອ້ຍ ຜົມກໍໄປຂີ່ຫຍັງມາ ຈະວ່າເພິ່ງເບິດ. ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າ ພໍ້ກັນຄືເກົ່າພີ່ນ້ອງເອີຍ. ມື້ນີ້ກໍບໍ່ມີຫຍັງຫຼາຍ ມີແນວມາເວົ້າໃຫ້ຟັງເນາະ ກ່ຽວກັບຫົນທາງຫັ້ນແຫຼະ. ເພາະວ່າພໍໄດ້ເຮົາລົງຄລິບໄປກະມີບາງຄົນ ບາງຄົນກະເມັ້ນມາ ບາງຄົນກະທັກມາເນາະ ເລື່ອງຫົນທາງ. ເພາະວ່າກະງຽບຄືວ່າແຫຼະ ໃຜກະບໍ່ຢາກເສຍນຳ ໃຜກະບໍ່ຢາກເສຍນຳ ກະມີແຕ່ຄອບຄົວຖຽງເຂົານີ້ແຫຼະ ທີ່ເຂົາເຈົ້າເວົ້າ ເຂົາເຈົ້າວ່າ ພ້ອມເສຍ ເຮົາກະເລີຍຄຸຍກັນວ່າ ຊິເອົາແນວໃດ ຊິເອົາແນວໃດ ເພາະວ່າເພິ່ນກໍບອກມາວ່າໃຫ້ເຮົານະເປັນຄົນເຮັດເອງໂລດ ບໍ່ຕ້ອງຖ້າຜູ້ໃດ ເງິນເຈົ້າຂອງ ນາເຈົ້າຂອງກໍແລກມາແລ້ວ ກໍເຮັດໃຫ້ມັນຈົບໆໄປເລີຍ ເພິ່ນວ່າ. ການທີ່ເຮົາຊິເຮັດເນາະ ຄືເວົ້າຫັ້ນລະ ຄືວ່າໝູ່ຢາກອາໄສນຳ ຢາກທ່ຽວນຳ ຢາກທ່ຽວສະບາຍ ເຮົາກໍເລີຍລອງຖາມເບິ່ງ ແຕ່ວ່າເຮົາຖາມເບິ່ງແຫຼະ ກະຄັນວ່າເຂົາບໍ່ ຊິມີບ່ອນທ່ຽວບ່ອນໃໝ່ ແມ່ນ ມັນກໍເລີຍໂຕມາຄາໃຈທີ່ວ່າໃຫ້ເຮົາເຮັດຕົວນາ. ເຮົາເຮັດນະ ເຮົາເຮັດໄດ້ ແຕ່ຖ້າເງິນເຮົາພໍ ເຮົາເຮັດໄດ້ ເພາະວ່າຄືເຮົາຄືເວົ້າແຫຼະ ເງິນເຮົາບໍ່ມີ ເວົ້າຕາມຄວາມຈິງ ຕອນນີ້ເງິນເຮົາມັນບໍ່ພໍທີ່ຈະເຮັດຕົງນີ້ນະ ເຮົາກໍເລີຍຢາກລອງຖາມວ່າ ເທື່ອເຂົາເຈົ້າອອກຊ່ອຍຫັ້ນນາ ປະມານວ່າ ຖ້າເງິນເຮົາພໍ ຫຼືວ່າເຮົາມີເງິນ ເຮົາບໍ່ສົນເລີຍ ເຮົາເຮັດອັນນັ້ນເລີຍ ແລ້ວເລີຍ. ມັນຕິດບັນຫາກໍຄືເງິນເຮົາບໍ່ພໍ ໂຕນີ້ນະ ມັນບໍ່ພໍ ແລ້ວມັນເຮັດຫຍັງບໍ່ໄດ້ຕາມນັ້ນແຫຼະ. ຖ້າເງິນເຮົາມີ ໂອ້ຍ ປະມານ 30,000 ຖົມດິນນີ້ປະມານ 30,000 ທຸ່ມ 30,000 ກັບການຖົມດິນນີ້ ມັນວ່າມັນອັນນັ້ນບໍ່ ກໍຄືເວົ້າແຫຼະ ຖ້າບໍ່ມີໃຜເຮັດນຳເຮົາອີ່ຫຼີ ເຮົາກໍຈຳເປັນທີ່ເຮົາຕ້ອງໃຊ້ເວລາເກັບເງິນຂອງເຮົາກ່ອນ ເພາະວ່າເງິນ 30,000 ມັນບໍ່ໄດ້ຫາງ່າຍໆນະ ເງິນ 30,000 ມັນບໍ່ໄດ້ຫາງ່າຍໆ. ແລ້ວກໍຊິມີຄົນເວົ້າຕໍ່ ຂະໜາດລົດກໍຍັງຊື້ໄດ້ ປະມານນີ້ ສ່ຳເງິນ 30,000 ຊິຫາບໍ່ໄດ້ບໍ່? ກໍແມ່ນ ກ່ອນເຮົາຊິໄດ້ລົດຄັນນີ້ ມັນກໍບໍ່ໄດ້ແມ່ນງ່າຍໆເນາະ ມັນບໍ່ໄດ້ແບບວ່າຮຸບເອົາໂລດເງິນນະ. ຄືຄູ່ມື້ນີ້ຄືເຫັນແຫຼະ ເຮົາເຮັດຄລິບກໍຍອດວິວເຮົາກໍພໍປານນັ້ນ ພໍໄດ້ໃຊ້ໄດ້ຈ່າຍແຕ່ລະມື້ນີ້ກໍດີແລ້ວນະ. ນັ້ນແຫຼະ ມັນບໍ່ຄືເກົ່າ ແລ້ວເຮົາເລີຍຍັງບໍ່ສາມາດເຮັດໄດ້ທາງເສັ້ນນີ້ນະ ຍັງບໍ່ເຮັດ ຍັງເຮັດບໍ່ໄດ້. ແຕ່ວ່າເລື່ອງເຮັດນະ ເຮັດແນ່ນອນ ຖ້າເຮົາກໍຕ້ອງໃຊ້ເວລາແດ່ ອາດຊິເກັບເງິນໄປທ້າຍໆປີພຸ້ນ ເພາະວ່າເຮົາຈະເຮັດໃຫ້ມັນແລ້ວ ໃຫ້ມັນທ່ຽວອອກທ່ຽວເຂົ້າສະບາຍ ຄືວ່າຫັ້ນແຫຼະ. ກະຄັນເຮົາເຮັດ ກະເຮົາອາດຈະໄດ້ເຮັດປະຕູປິດເປີດຢູ່ທາງໜ້າທາງເລີຍ ຈະໄດ້ໃຊ້ກັນສອງຄົນ ສົມມຸດວ່າພໍ່ແມ່ນ້ອງແມມກັບເຮົານີ້ ນັ້ນແຫຼະ ທີ່ເຮົາອັນນັ້ນ ຊິໃຊ້ກັນສ່ຳນີ້. ແຕ່ກໍຄືວ່າແຫຼະ ໃຜກະຄົນທີ່ວ່າຢ້ານວ່າເຂົາຢາກໃຊ້ນຳ ເຮົາກໍຕ້ອງຖາມເຂົາກ່ອນ. ອັນວ່າເຮັດນະ ຫຼາຍຄົນກໍມອງວ່າເຮົາຄືເຮົາມີເງິນຫຼາຍ ທີ່ຈິງເຮົາມັນບໍ່ໄດ້ມີເງິນໃດ ເພາະວ່າເຮົາຊື້ລົດເຮົາເບິດແລ້ວ ຕາມຄວາມຈິງນະ ຕາມຄວາມຈິງນະ ມັນກໍຄົນຫາເຊົ້າກິນຄ່ຳຄືກັນນັ້ນແຫຼະ ຫາເຊົ້າກິນຄ່ຳຄືກັນແຫຼະ. ຄູ່ມື້ນີ້ກໍອາໄສຂາຍໜໍ່ໄມ້ ຂາຍນັ້ນຂາຍນີ້ໄປ ພໍໄດ້ຊື້ພິກແປ້ງນົວ ຊື້ຂະໜົມຊື້ຫຍັງໃຫ້ລູກເນາະ ຢູ່ບ້ານກໍໄດ້. ບາງຄົນກໍວ່າຄິດວ່າເຮົາມີເງິນຫຼາຍ ໃຫ້ເຮົາເຮັດໂລດ ບໍ່ຕ້ອງສໍ້ນຳໃຜວ່າຊັ້ນ ມັນເຮັດບໍ່ໄດ້. ເຮົາຍອມ ອີ່ຫຼີໂຕນີ້ນະ ເຮົາຍອມ. ຄັນເຮົາມີເງິນເຮົາທຸ່ມໄປໃຫ້ແລ້ວເລີຍ ທຸ່ມໄປໃຫ້ແລ້ວ ແລ້ວກໍເປີດໃຫ້ຄົນອື່ນທ່ຽວເບິດເລີຍນະ. ແຕ່ມັນຍາກທີ່ວ່າ ເຮົາກ່ອນຊິໄດ້ອີ່ສັງ ມັນບໍ່ໄດ້ແມ່ນງ່າຍໆ ມັນບໍ່ແມ່ນງ່າຍໆ ເພື່ອຊິໄດ້ແຕ່ລະກີບແຕ່ລະບາດເນາະ. ກໍຄືຖ່າຍຄລິບນີ້ແຫຼະ ກໍຄືທີ່ເຫັນ ບໍ່ແມ່ນວ່າຖ່າຍແລ້ວກໍຊິໄດ້ເງິນໂລດ ມັນບໍ່ແມ່ນ. ນັ້ນແຫຼະ ເຮັດຫຍັງກໍຕາມ. ຄັນວ່າຄົນລວຍຈິງນະແມ່ນ ເຂົາເຈົ້າລວຍຈິງນະ ເຂົາເຈົ້າບໍ່ສົນໃຈຫຍັງດອກ ເຂົາເຈົ້າທຸ່ມໄປແລ້ວ ລະຄືແລ້ວ. ເງິນຫຼາຍນະ ເຮັດໂດຍບໍ່ໄດ້ຄິດຫຍັງກໍໄດ້. ແຕ່ເຮົາຊິເຮັດຫຍັງນີ້ ເຮົາຕ້ອງເບິ່ງວ່າ ເຮົາຊິບໍລິຫານມັນໄດ້ສ່ຳໃດ ເງິນກ້ອນນີ້ນະ ເຮົາຊິເສຍແບບວ່າ ສົມມຸດວ່າມີເງິນກ້ອນໜຶ່ງ ເຮົາຊິເຮັດແນວໃດໃຫ້ມັນເກີດປະໂຫຍດ ຫຼືວ່າເປັນປະໂຫຍດທີ່ສຸດຫັ້ນນະ ບໍ່ແມ່ນເຮົາຊິຊື້ໄປໂລດ. ແຕ່ຕອນນີ້ມັນບໍ່ມີຈັກກ້ອນ ມັນບໍ່ມີ ມັນມີແຕ່ພໍກະເທີນ ມັນເຮັດຫຍັງບໍ່ໄດ້ ບໍ່ໄດ້ພໍເຄິ່ງຊ້ຳວ່າຈັກ. ສອງຄົນກະຢ້ານມັນ ຍັງຊິຖາມຢູ່ ຍັງຊິຖາມພວກອັນຖົມຢູ່ວ່າມັນຊິເບິດປະມານເທົ່າໃດ ຈັກລົດນີ້ ຫັ້ນແຫຼະ. ຍັງຊິໄປຖາມອັນຄົນວ່າຊິທ່ຽວນຳຢູ່. ແຕ່ຄືເວົ້າວ່າ ຄັນໝູ່ວ່າບໍ່ທ່ຽວບໍ່ຫຍັງນຳລະ ໂອເຄ ເຮົາຕົກລົງໂລດ ບໍ່ຕ້ອງເວົ້າຫຍັງຫຼາຍ ຕົກລົງເລີຍ. ແຕ່ວ່າເຮົາຕ້ອງເຮັດປີນີ້ແຫຼະ ແຕ່ວ່າບໍ່ໄດ້ເຮັດໄວ ເພາະວ່າຂ້ອຍກໍບໍ່ທ່ຽວ ຂ້ອຍມີທາງ ຂ້ອຍບໍ່ທ່ຽວ ຂ້ອຍບໍ່ມີອັນມີນີ້ ມັນບໍ່ກ່ຽວກັນດອກເນາະ ເວົ້າຕາມຄວາມຈິງນະ. ຄັນຄົນຢາກທ່ຽວຢາກສະບາຍນະ ສ່ຳນີ້ກໍຕ້ອງທຸ່ມໃຫ້ກັນໄດ້ລະເນາະ ເພາະວ່າຄັ້ງສຸດທ້າຍນະ ເພາະວ່າເຮົາກໍຄືເວົ້າແຫຼະ ດິນຕອນນີ້ຄັນເຮົາປະປ່ອຍໄປ ມັນຊິຍາກໃນພາຍໜ້າ ຍາກນຳລູກ ນຳລູກນຳອັນນັ້ນ ເຮົາກໍເລີຍວ່າທຸ່ມຈຳເປັນໃຫ້ມັນເປັນດິນມີທາງອອກທາງເຂົ້າ ເພາະວ່າມັນເປັນດິນຕາບອດມາຫຼາຍແຕ່ເຫິງແລ້ວນະ ໃຜກໍບໍ່ໄດ້ແກ້ບັນຫາ ແກ້ບັນຫາບໍ່ໄດ້ ອາໄສທ່ຽວແຕ່ດິນເຂົາເຈົ້ານີ້ ຍາມເຂົາເຈົ້າໃຈດີເຂົາເຈົ້າກໍໃຫ້ທ່ຽວ ຍາມເຂົາເຈົ້າບໍ່ໃຈດີກໍ ໂອ້ຍ ຄົນເຮົາມັນກໍແນມບໍ່ເຫັນເນາະ ມັນກໍຄືເວົ້າຫັ້ນແຫຼະ ມັນແນມບໍ່ເຫັນຄົນເຮົານະ ແຕ່ເຂົາເຈົ້າກໍໃຫ້ທ່ຽວ ແລ້ວເຮົາບໍ່ສາມາດໄປແປງ ວ່າຢາກເຮັດທາງໃຫ້ມັນດີໆ ມັນບໍ່ໄດ້ ເພາະມັນບໍ່ແນ່ນອນເດ້ ມັນບໍ່ແນ່ນອນ. ສົມມຸດເຮົາເຮັດແລ້ວເຂົາເຈົ້າບໍ່ໃຫ້ທ່ຽວ ມັນກໍຖິ້ມຊື່ໆ ເງິນ. ໃນສ່ວນນີ້ ຜູ້ໃດທີ່ວ່າເວົ້າມາວ່າ ຢາກໃຫ້ເຮັດໂລດ ເຮັດໂລດ ເຮົາເຮັດບໍ່ໄດ້ ເຮົາຍອມຮັບວ່າເຮົາເຮັດບໍ່ໄດ້ ເຮັດບໍ່ໄດ້ຍ້ອນເງິນເຮົາບໍ່ພໍ. ກະເລື່ອງເຮັດນະ ເຮັດ 100% ຢູ່ແລ້ວເນາະ ກະຂໍເວລາສາກ່ອນ ຂໍເວລາ ເຮົາກໍຢາກຮູ້ງົບວ່າມັນເທົ່າໃດ ງົບມັນເທົ່າໃດ ມັນຊິ ຈັ່ງຊິຜ່ານ ຈັ່ງຊິໄດ້ ຈັ່ງຊິແລ້ວ. ໝານ້ອຍໂຕນີ້ກໍຊິເຊັດອີກແລ້ວບໍ່ຈັກ ນີ້ຄືເປັນຈັ່ງຊີ້ ຫາກິນອີ່ສັງມາອີກລະ. ມັນກໍເລີຍອັນຍາກແດ່ ຄືວ່າ ຜູ້ວ່າໃຫ້ເຮົາເຮັດ ມີແຕ່ວ່າແນມວ່າເຮົາມີເງິນຫຼາຍ ເງິນຫຼາຍ. ຄັນຄົນມີເງິນຫຼາຍ ເຂົາຈະບໍ່ໄປຖາມເພາະມັນສໍ້ຫຍັງດອກ ເຮັດແລ້ວກໍຄືເຮັດໂລດ ແລ້ວ ເຮັດຄືເຮັດ. ຢ່າງອັນເຮົາກໍຈະ ຫຼັງໆສົງການ ຄັນມັນບໍ່ທັນອີ່ຫຼີກໍຂໍເວລາເນາະ. ຄືເວົ້າຫັ້ນນະ ມັນບໍ່ທັນອີ່ຫຼີກໍຂໍເວລາ ມັນກໍຕ້ອງລໍຄຳຕອບ ວ່າຊິເອົາແນວໃດ. ແຕ່ວ່າເຂົາແມ່ນ້ອງແມມນີ້ຮ້ອຍຢູ່ແລ້ວ ເຂົາເຈົ້າ ເພາະວ່າອະນາຄົດເຂົາເຈົ້າກໍປຸກເຮືອນຢູ່ນີ້ຢູ່ແລ້ວ ຮ້ອຍ ຂໍແຕ່ສອງຄົນ ໄດ້ສອງຄົນກໍໂອເຄແລ້ວນະ. ລູກຊາຍຂ້ອຍຕື່ນແລ້ວບໍ? ແຕ່ວ່າຫີນເຮົາກໍໄດ້ແຫຼະ ຄືວ່າແຫຼະ ນ້ອງຂອງອັນ ຂອງພີ່ອ້າຍ ຂອງເອື້ອຍ ຜູ້ທີ່ໄປກິນແກງໜໍ່ໄມ້ນຳມື້ນີ້ແຫຼະ ລາວມີ ມັນ ນ້ອງລາວມີແຕ່ຫີນແຮ່ເດ້ ກໍເລີຍວ່າເຄີຍອາໄສເພິ່ງພາກັນ ແລ້ວກໍເລີຍວ່າຊິໄປເອົານ້ອງລາວຫັ້ນ ເພື່ອລາວ ຢາກໃຫ້ລາວໄດ້ຂະຫຍາຍໜອງອອກໄປອີກຫັ້ນເດ້ ຂະຫຍາຍໜອງອອກໄປໃຫ້ມັນໂລ່ງໆ ໃຫ້ມັນມີນ້ຳມີໃນຫຼາຍໆ ພໍໄດ້ຫວ່ານກ້າເຮັດໄຮ່ເຮັດນາລາວກໍໄດ້ເນາະ ເພິ່ງພາອາໄສກັນ ກໍໄປມາຫາສູ່ກັນຢູ່ນັ້ນແຫຼະ. ບາງທີກໍຊິລົງທຶນເຮັດຫຍັງ ມັນກໍຄືເວົ້າຫັ້ນແຫຼະ ມັນຫາເງິນຍາກ ຊ່ວງນີ້ມັນຫາເງິນຝືດ ເວົ້າຕາມຄວາມຈິງຫັ້ນແຫຼະ ບໍ່ໄດ້ຕົວະອີ່ສັງດອກ. ເງິນເດືອນແຕ່ລະເດືອນກໍແທບ ໂອ້ຍ ມັນບໍ່ໄດ້ຄື 2-3 ປີຄືນຫຼັງເນາະ ບໍ່ຄື 2-3 ປີຄືນຫຼັງ ເວົ້າຕາມອັນນີ້ໂລດ ຕາມທີ່ເຫັນໂລດນະ. ການທຳຄລິບ ເຮັດຄລິບກະໄດ້ມື້ລະສາມສີ່ຫຼຽນ ຫ້າຫຼຽນ ສາມສີ່ຫຼຽນ ຫ້າຫຼຽນ ກະໃຫ້ໄລ່ເອົາເນາະ ສາມສີ່ຫຼຽນ ຫ້າຫຼຽນ ຫ້າຫຼຽນ ຫົກຫຼຽນ ວ່າຢ່າງໝານກະຄັນໄດ້ຈັກ 10 ຫຼຽນຕໍ່ມື້ນີ້ກະຍັງວ່າໂອຢູ່ເດ້ເນາະ 300 ແຕ່ນີ້ໄດ້ສີ່ຫ້າຫົກຫຼຽນ ໄດ້ຢູ່ 100 ປາຍ ມື້ລະ 100 ປາຍ 100 ປາຍ ກະອາໄສຢູ່ນຳ ໄດ້ກະນຳພີ່ນ້ອງທີ່ວ່າເພິ່ນຊ່ອຍຊັບພອດ ຜູ້ໃຫຍ່ໃຈດີເພິ່ນຊັບພອດທາງດ້ານການຊື້ນັ້ນຊື້ນີ້ຊ່ອຍເຮົາຫັ້ນເດ້ ຊື້ນັ້ນຊື້ນີ້ຊ່ອຍເຮົາ ເຮົາກໍພໍໄດ້ມີເງິນເກັບໄວ້ໃຊ້ແດ່ ຊື້ຂະໜົມໃຫ້ລູກໃຫ້ເຕົ້າແດ່ ອີ່ຫຍັງແດ່ຫັ້ນແຫຼະ. ນັ້ນແຫຼະ ຜູ້ໃດທີ່ມອງວ່າເຮົາມີເງິນຫຼາຍກໍ ໂອ້ຍ ຢ່າໄປຄິດຈັ່ງຊັ້ນເຖາະ ຄົນທຳມະດານີ້ແຫຼະ ທີ່ວ່າຢາກເຮັດໃຫ້ມັນແລ້ວ ແຕ່ວ່າມັນກໍຄາວ່າເລັ່ງ ຢາກເລັ່ງເລັວໆ ຢາກເລັ່ງໃຫ້ມັນແລ້ວເລັວໆ ແຕ່ວ່າມັນກໍບໍ່ໄດ້ ເພາະວ່າທຸກຢ່າງມັນຕ້ອງໃຊ້ເງິນຫັ້ນນະ. ຄັນບໍ່ມີໃຜເຮັດກໍຄາເຮົາຄືເກົ່າຫັ້ນແຫຼະ ແຕ່ວ່າມັນກໍເຮັດ ເຮົາກໍໄດ້ໃຊ້ກັນສ່ຳ ເຮັດຈັກຄົນກໍໃຊ້ກັນສ່ຳນັ້ນແຫຼະ. ສົມມຸດວ່າເຮັດຢູ່ສາມຄອບຄົວ ກໍໃຊ້ກັນຢູ່ສາມຄົນ ນັ້ນແຫຼະ ຕາມນັ້ນເນາະ. ຄັນເຮົາມີເງິນເຮົາເຮັດປຸບໂລດນີ້ ໃຜຢາກໃຊ້ກໍມາເຄຍກັນນຳຫຼັງ ຄັນບໍ່ເສຍກໍບໍ່ໄດ້ໃຊ້ ປະມານນີ້. ຄັນເຮົາມີເງິນພໍເຮົາເຮັດແລ້ວ ຕ້ອງລໍຊະກ່ອນ ໃຫ້ລໍລົດແມັກໂຄເຂົ້າມາຊະກ່ອນ ພີ່ນ້ອງເອີຍ. ແຕ່ເຂົາມັນກໍມາຢູ່ແລ້ວ ຍາມນີ້ມັນຕ້ອງມາຢູ່ແລ້ວ ນັ້ນແຫຼະ. ດຽວໄດ້ເຫັນແນ່ນອນ ຖະໜົນທາງເຂົ້າບ້ານນະ ໄດ້ເຫັນແນ່ນອນ ແຕ່ວ່າມັນຈະຊ້າແດ່ ຈະຊ້າແດ່. ໂອ້ຍ ເຮົາຄິດເຫັນຍາມຝົນ ພີ່ນ້ອງເຫັນບໍ່? ຄັນເຂົ້າອອກຍາກ ທາງບ່ອງຮ່ອງຕົງນັ້ນນະ ເຂົ້າອອກຍາກ. ການທີ່ສ້າງຖະໜົນໃໝ່ນີ້ ມັນຕ້ອງໄດ້ໃສ່ທໍ່ເດ້ນີ້ ຕ້ອງມີທໍ່ອີກ ມີທໍ່ມີຫຍັງອີກ. ໂອ້ ເສຍຫຼາຍ ເສຍຫຼາຍ. ຄັນຮູ້ວ່າຊິໄດ້ທາງໂຕນີ້ນະ ຢ້ານບໍ່ໄດ້ເຮັດແທ້ງນ້ຳຊ້ຳ. ແທ້ງນ້ຳເຮົາໂຕນີ້ຍັງບໍ່ໄດ້ເຮັດ ມາທຸ່ມແຕ່ໂຕນີ້ ແຕ່ວ່າເຮົາກໍບໍ່ຮູ້ເດ້ວ່າມັນຊິໄດ້ ແລະເຮັດແທ້ງນ້ຳກ່ອນ ມັນກໍເລີຍງົບເຮົາເບິດ. ຄັນຮູ້ວ່າຊິໄດ້ຕົງນີ້ ເອົາມາທຸ່ມໂຕນີ້ ແລະຈົບແທ້ງນ້ຳເອົາໄວ້ນຳຫຼັງ 30,000 ປາຍ ມັນກໍພໍຢູ່ດອກ ຖົມທາງເຂົ້າມາ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍທີ່ເຂົ້າມາຮັບຊົມເດີ ສະບາຍດີ.